ກໍບໍ່ມາມື້ນີ້. ຖ້າເບິ່ງແລ້ວກໍ ຄັນນົກບໍ່ມາແນວນີ້ ຢູ່ລຸ່ມນີ້ກໍຄືຊິບໍ່ໄດ້ມາຕໍ່ເລີຍເນາະ ແຖວລຸ່ມນີ້. ກໍບໍ່ໄດ້ແຫ່ເຮັງແລ້ວເດ້ທຸກຄົນເດ້. ເຮົາເຂົ້າຊ່ຳນີ້ກໍທຳມະດາ ເພາະວ່ານົກປ່າເນາະ ສາຍທຳມະຊາດນະ. ເອົາ ໂອເຄ ສະບາຍດີເດີໝົດທຸກຜູ້ທຸກຄົນເນາະ. ຕອນນີ້ເຮົາຊິໄປຢາມເບິ່ງພະນຽດເຮົາທຸກຄົນ. ໂອ້ ເກາະໄວ້ແຕ່ມື້ເຊົ້າຕອນປະມານ 8 ໂມງ ຕອນນີ້ກໍ 11 ໂມງປາຍແລ້ວທຸກຄົນ. ໄປເກາະມື້ເຊົ້ານີ້ກໍໝອກຄຶ້ມເລີຍນະ ໝອກເຕັມເລີຍເນາະ. ມາຕອນສວຍກໍລົມເລີຍທຸກຄົນເອີຍ ພັດລົມເລີຍ. ກໍມື້ເຊົ້ານີ້ລົງໄປກໍພໍມີຢູ່ສຽງນົກຮ້ອງນະ ມັນຮ້ອງຢູ່ແຖວຫ້ວຍນ້ຳທາງເທິງເນາະທຸກຄົນ. ມັນຮ້ອງຢູ່ທາງຫ້ວຍນ້ຳທາງເທິງ ແຕ່ເຮົາກໍເກາະຢູ່ກໍໝາກຄືເກົ່າທຸກຄົນເອີຍ. ກະໄປລຸ້ນໄປນັ້ນນຳກັນທຸກຄົນ ລຸ້ນໄປເບິ່ງນຳກັນວ່າມັນຊິໝານບໍ່. ໂອ້ ລົມແຮງແທ້ມື້ນີ້ ຕອນເຊົ້າໆເນາະ ນົກມາລອດທໍ່ເຂົ້າປະມານ 20 ປາຍ 30 ໂຕນີ້ ກວມມາຫຼາຍ. ໂອ້ ລົມແຮງຂະໜາດທຸກຄົນ. ມື້ເຊົ້ານີ້ໝອກຍັງໜາກຶບຢູ່ ມັນສວຍມາທັງແດດ ທັງແດດທັງລົມ. ໂອ້ ຫວ່າງເຮົາອັນນັ້ນ ເກາະພະນຽດຢູ່ພຸ້ນ ປ່າບ່ອນເກົ່າພຸ້ນແຫຼະທຸກຄົນ. ກະແຖວທົ່ງນີ້ກະອັນນັ້ນທຸກຄົນເອີຍ ເຮົາຍ່າງຜ່ານໄປຜ່ານມາ ມີນົກກະປູດ ນົກກະປູດໃຫຍ່ເນາະ ສອງສາມໂຕນີ້ ມັນລົງ ມັນຫ້ວຍນ້ຳເດ້ ນ້ຳມັນແຫ້ງ ມັນຫາລົງກິນນະ ກິນແມງກິນນັ້ນເນາະ. ບໍ່ມີກັບດັກໄປໃສ່ມັນທຸກຄົນເອີຍ. ວ້າ ລົມນີ້ ຄັນມີກັບດັກຊິເຮັດໃສ່ມັນເນາະ ມີເຫຍື່ອຕາມ ໄດ້ແທ້ນົກຕົວນີ້ນະ. ຜາທີ່ເຮົາມາຢູ່ທຸກຄົນ ຜານີ້ສູງທີ່ສຸດນະ ຜາເນາະ ນີ້ສູງ ຢູ່ໃນຕົວເມືອງ ຜາຕົວນີ້ ໄປຕົວເມືອງກໍໄກໆໜຶ່ງເນາະ ຜານີ້. ພະນຽດເຮົາເປັນຮ້ານແອ ນີ້ ມັກລົງມານະ ນ້ຳຢູ່ນີ້ທຸກຄົນ ປ່າໄຜ່ສອງຂ້າງ ລົງມາຫາກິນແຄມໜອງນ້ຳ. ຫ້ວຍນ້ຳນ້ອຍ ນົກມັກລົງ. ເຮົາກໍມີແນວສົງໄສທຸກຄົນເອີຍ ແບບວ່າກໍໄຜ່ ປ່າໄຜ່ເປັນຫຍັງເນາະ ມັນຈຶ່ງມັກຂຶ້ນແຄມນ້ຳນີ້ ແບບໄຜ່ໜາມໄຜ່ປ່ານີ້ນະ ໃຜຮູ້ກໍຄອມເມັນບອກແດ່ເດີທຸກຄົນ. ເຂົ້າຫ້ວຍນ້ຳຢູ່ໃສກໍມີເນາະ ໄຜ່ປ່າແນວນີ້. ອັນນີ້ກໍປ່າເຮົາກໍເນາະ ນີ້ກໍເປັນທົ່ງເຂົາເຈົ້າລ້ຽງງົວທຸກຄົນ. ມີແຕ່ສຽງປາຫຼອດທອງຕົວນີ້ ປິກປິກຢູ່ໃນປ່າ. ມື້ເຊົ້ານີ້ຫຼາຍແທ້ເດ້ ມື້ເຊົ້ານີ້ ແຕ່ວ່າລັກນົກອັນນີ້ນະ ມັນເຫັນຄົນເລີຍບິນໜີເລີຍເດ້. ເຫັນຄົນໜ້ອຍໜຶ່ງບໍ່ໄດ້ນົກນີ້ ບິນໜີໂລດ. ອຶບ ໂອ້ຍ ເຕະແຕ່ຂຸມ. ສຽງໄຜ່ນີ້ທຸກຄົນ ໂຕຄືງຽບແທ້ວະ. ຢ້ານນົກປ່າບໍ່ລົງມາ ເພາະວ່າຍິນສຽງມັນຮ້ອງທາງພຸ້ນທຸກຄົນນີ້ ຫ້ວຍນ້ຳຂຶ້ນໄປນີ້ ນ້ຳມັນໄຫຼລົງມານີ້ ຢູ່ພຸ້ນ ຮ້ອງຢູ່ພຸ້ນແຫຼະມື້ເຊົ້າ. ໂທລະສັບກໍບໍ່ມີໄຟ ໄຟກໍເບິດແລ້ວ ບໍ່ໄດ້ເອົາລົງມາ. ເສື້ອ ຍິນແຕ່ສຽງນົກປະຫຼອດທອງທຸກຄົນເອີຍ ຮ້ອງ. ມັນເຂົ້າມາກິນໝາກແຖວນີ້ ກົກໝາກເລີຍ ກົກໝາກ. ກົກຫົວຈຸກບໍ່ມາເລີຍທຸກຄົນ ບໍ່ລົງມາ ຮ້ອງແຕ່ຢູ່ເທິງພຸ້ນ ມື້ເຊົ້ານີ້ຍິນຮ້ອງ. ເຂົ້າມາໃນເກາະໜາມໝາກເລັບແມວ. ໂອ້ໂຫ ນົກເຮົາ. ໂອ້ ປະໄວ້ແຕ່ເຊົ້າ ຕອນນີ້ 11 ໂມງປາຍແລ້ວ ນົກປ່າບໍ່ມາຊ້ຳທຸກຄົນເອີຍ. ລົມແຮງເກີນ. ໂອ້ຍ ໂອ້ຍ ຢ່າຫັກເດ້. ລົມແຮງໂພດທຸກຄົນເອີຍ ນົກກໍບໍ່ມາມື້ນີ້. ຖ້າເບິ່ງແລ້ວກໍ ຄັນນົກບໍ່ມາແນວນີ້ ຢູ່ລຸ່ມນີ້ກໍຄືຊິບໍ່ໄດ້ມາຕໍ່ແລ້ວເນາະ ແຖວລຸ່ມນີ້ ກໍຊິຫາບ່ອນຕໍ່ໃໝ່ທຸກຄົນເອີຍ. ຫຼານກໍມານຳເລີຍທຸກຄົນເອີຍ ເຮົາມາໄກແນວນີ້ ຫຼານເຮົາກໍມານຳເນາະ. ໂອ້ ຢູ່ຫ້ວຍນ້ຳທາງຫ້ອງນ້ຳນ້ອຍ ກໍຄືຊິບໍ່ໄດ້ລົງມາຕໍ່ເດີທຸກຄົນເອີຍ ຢູ່ບ່ອນນີ້ ນົກ ເພາະວ່ານົກມັນບໍ່ເຫັນນົກມາເລີຍ. ມື້ໃດເຫັນນົກຂຶ້ນໄປທາງເຮືອນເລີຍ ກໍຈຶ່ງໄດ້ລົງ ຈຶ່ງລົງມາຕໍ່ຢູ່ພີ້ນະ. ກໍຊິຊອກຫາບ່ອນຕໍ່ໃໝ່ທຸກຄົນເອີຍ. ຊິໄດ້ຊວນທີມງານ ຄັນທີມງານວ່າງວຽກກະພຸ້ນ ຊວນທີມງານໄປເລາະຕໍ່ວັງໃໝ່. ອັນນີ້ເຮົາກໍຕໍ່ແບບ ຕໍ່ແຖວເຮືອນ ເທື່ອນົກມາກໍພໍໄດ້ຫັ້ນນະ. ກໍນົກຢູ່ເຮືອນກໍຍັງສາມ ສີ່ ຫ້າ ຫ້າໂຕເນາະ ນົກກໍເຫຼືອຫ້າ ຫົກ ຫົກກັບນົກຕໍ່ໂຕນີ້ ແຖມມີແປດໂຕ ປັນໃຫ້ທີມງານເຮົາໄປຕໍ່ນຳດຽວມື້ຫັ້ນແຫຼະ ປັນໃຫ້ສອງໂຕ ປັນສອງມື້ຫຼັງນີ້ແຫຼະທຸກຄົນເອີຍ. ເຮົາປັນກໍ ປັນໃຫ້ເພິ່ນເນາະ ນົກເພິ່ນຕາຍໝົດນະ ຈັກລ້ຽງນົກແນວໃດ ລ້ຽງນົກມີແຕ່ນົກຕາຍ. ນົກມາໃໝ່ກໍຕາຍສາມ ນົກເກົ່າກໍບໍ່ມີເວລາເບິ່ງ ບໍ່ຫົວອາຫານ ບໍ່ນ້ຳໃຫ້ມັນ ຕາຍໝົດເບິດ ນົກສີ່ຫ້າໂຕ. ຮອດເຮືອນແລ້ວທຸກຄົນ ຕອນນີ້ລົມແຮງຂະໜາດ ລົງໄປຢູ່ລຸ່ມ. ນີ້ ປະບ່ອນແນວນີ້ທຸກຄົນ ນົກນະ ແບບມັນລຶງນະ ຄົນທ່ຽວໄປທ່ຽວມາເນາະ ຄົນທ່ຽວໄປທ່ຽວມາ ນົກມັນຈະລຶງເນາະ. ນີ້ກໍ ກໍບໍ່ໄດ້ແຫ່ເຮັງເລີຍເດ້ທຸກຄົນເດ້. ເຮົາເຂົ້າຊ່ຳນີ້ກໍທຳມະດາ ເພາະວ່ານົກປ່າເນາະ ສາຍທຳມະຊາດນະ. ໂຕຢູ່ກົງລວມມັນທຸກຄົນ ຄອກຫຼັງບ້ານນັ້ນ ຈຸກມັນນະ ໃຫຍ່ໆ ແຕ່ວ່າສັ້ນທຸກຄົນ ຕູໆນະ ຄັກໄດ໋ຈຸກໂຕນັ້ນນະ. ແຕ່ກໍບໍ່ທັນໄດ້ເອົາອອກມາລອງຮ້ອງຈັກບາດ ຄືຊິຮ້ອງດີຢູ່ດອກໂຕນັ້ນ ຕາມເຮົາເບິ່ງນະ. ລົມມາແລ້ວທຸກຄົນເອີຍ ພັດເປັນພັດເດ້. ນີ້ເຮົາກໍເກາະໂຕໜຶ່ງທຸກຄົນ ນີ້ກໍເກາະໂຕໜຶ່ງ. ໄອ້ບອດເກາະໄວ້ຮຽບຮ້ອຍແລ້ວ. ເອົາລົງໄປເກາະນຳຕົ້ນໄມ້ແຖວນີ້ກ່ອນ ເກາະຕ່ຳເອົາ ເກາະຕ່ຳເອົາ ເກາະສູງມັນລົມແຮງທຸກຄົນ. ເກາະເຂົ້າໃນ ເກາະບໍ່ໃຫ້ລົມ ເວລາລົມພັດມັນປິວນີ້. ໂອເຄ ເປີດຊິອອກມາ. ມື້ໃດແດດຄັກຈຶ່ງເອົາອອກຕາກແດດແຕ່ເຊົ້າທຸກຄົນ. ສອງມື້ແລ້ວບໍ່ໄດ້ຕາກແດດນະ ເພາະວ່າເຮົາຕື່ນມາກໍເອົາມາເກາະເລີຍ. ນົກຕໍ່ເຮົານີ້ຈຸກຍາວນະ. ໂຕໜຶ່ງກໍຢູ່ນີ້ທຸກຄົນ ໂຕໜຶ່ງເກາະຢູ່ນີ້. ລົມແຮງອີ່ຫຼີ. ລົມແຮງ. ໄຊໃຫຍ່ເນາະ ໂຕນີ້ເນາະ. ເອົາ ໂອເຄເນາະທຸກຄົນ ຄລິບນີ້ກໍຊິຈົບພຽງເທົ່ານີ້. ເອັຟຊີສົນໃຈກໍຕິດຕໍ່ມາໄດ້ເນາະ. ເຈີກັນຄລິບໜ້າເດີ.